ບໍ່ມີແລ້ວແລ້ວເນາະ. ອໍ ສະບາຍດີຕູ້. ໂດຍ. ງາມບໍ່? ຫວາຍ ອັນດັບໜຶ່ງ. ໂດຍ ຄັກບໍ່? ຄັກ. ງາມບໍ່? ງາມ. ແໝ ຍິ້ມຄັກປານຫຍັງມື້ນີ້ເນາະ. ກິນເຂົ້າແລ້ວ? ຍັງ. ຍັງບໍ່? ໂດຍ ກິນແຕ່ເຂົ້າເຊົ້າ. ໂດຍ. ໂອ້ ຄັກເນາະຕູ້ເນາະ. ໂດຍ. ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະກະຕ່າງປະເທດ ພີ່ນ້ອງ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວເດີພີ່ນ້ອງເດີເນາະ. ເອົ້າ ພີ່ນ້ອງ ຕອນນີ້ທາງພໍ່ຊ່າງເນາະ ພໍ່ນ້ອງຫຼ້ານ້ອຍເພິ່ນກະມຸງຫຼັງຄາເນາະພີ່ນ້ອງ. ຕອນນີ້ຊ່າງແຫຼ້ກະເປັນຄົນເບິ່ງຢູ່ຂ້າງລ່າງພີ່ນ້ອງເນາະ. ເຮືອນພໍ່ຕູ້ 7 ປີ ລົງມືມຸງແລ້ວເດີພີ່ນ້ອງເດີເນາະ. ມຸງໝ່ອງກັນສາດຢູ່ພີ່ນ້ອງ ໝ່ອງບັນໄດຫັ້ນແຫຼະເນາະ. ເຮືອນພໍ່ຕູ້ 7 ປີນີ້ຖືວ່າໂອເຄເດ້ພີ່ນ້ອງເນາະ. ແບບວ່າເວລາຝົນຕົກຝົນຫຍັງມາ ມັນກະບໍ່ປຽກຫັ້ນນະພີ່ນ້ອງ ບ່ອນບັນໄດລາວເນາະ ຖືວ່າອອກແບບໄດ້ດີພີ່ນ້ອງເອີຍເນາະ. ເວລາຝົນຕົກມາກໍສາມາດແບບລົງຈາກບັນໄດເຮືອນໄດ້ສະບາຍພີ່ນ້ອງ ບໍ່ເປັນຫຍັງເນາະ ແບບວ່າບໍ່ປຽກນະ ເວົ້າງ່າຍໆພີ່ນ້ອງເນາະ. ມຸມນັ້ນກໍຄືໝ່ອງລະບຽງນະເນາະ ຍ່າງຂຶ້ນໄປກໍມີໝ່ອງມຸງອີກ ເພາະມັນມີແຊັກເດ້ພີ່ນ້ອງ ແຊັກນີ້ ແລ້ວກະແຊັກໝ່ອງນີ້ພີ່ນ້ອງເນາະ. ແບບວ່າມັນຊິມີສອງແຊັກເນາະ ເຮືອນລາວ. ຖືວ່າແບບເນາະ ໄດ້ການຢູ່ພີ່ນ້ອງເອີຍ ງາມເນາະ. ເພາະວ່າແຕ່ລະຫຼັງກະຕ້ອງແບບມຸງກັນສາດພີ່ນ້ອງ ແຕ່ວ່າອັນນີ້ແບບກັນສາດເຮັດໃນໂຕເລີຍ ເຮືອນພໍ່ຕູ້ເນາະ. ທັງຊ່າງແຫຼ້ເນາະ ພາກັນອອກແບບມື້ນັ້ນພີ່ນ້ອງເນາະ ແລ້ວກະຖາມກັນວ່າຊິເຮັດຈັ່ງໃດ ຊິເອົາເຮັດກັນສາດໃສ່ເລີຍບໍ່ ທາງເຮືອນພໍ່ຕູ້ 7 ປີເນາະ. ກໍເລີຍບອກຊ່າງເພິ່ນໄປວ່າ ເອົາເຮັດກັນສາດໃສ່ໃນໂຕເລີຍ ເຮືອນພໍ່ຕູ້ 7 ປີພີ່ນ້ອງເອີຍເນາະ. ມຸງເນາະ ສາມແຜ່ນພີ່ນ້ອງເນາະ ແຜ່ນໜຶ່ງກະແຜ່ນລະແມັດພຸ້ນຈັກ ອັນນີ້ ອັນລູຊິງນີ້ພີ່ນ້ອງເອີຍເນາະ. ຍາວຢຽດຮອດພີ້ເລີຍ ໝ່ອງຕົ້ນເສົາພີ້ພີ່ນ້ອງ ເຮືອນພໍ່ຕູ້ເພິ່ນເນາະ. ສະບາຍດີບັກຫຼ້າ ຫຳ ພີ່ນ້ອງເອີຍເນາະ. ແຜ່ນໜຶ່ງແຜ່ນລະແມັດບໍ່ຊ່າງ? ໂອ້ ສາມພໍດີເລີຍເນາະ ພີ່ນ້ອງເອີຍເນາະ 3 ແມັດພໍດີເລີຍເນາະ ບ່ອນບັນໄດລາວພີ່ນ້ອງ ຖືວ່າໂອເຄເດ້ເນາະ ງາມເນາະ. ສະບາຍດີອີກເທື່ອໜຶ່ງເດີຈ້າ. ໂອ້ ຖືວ່າໂອເຄເນາະ ແບບວ່າມັນຝົນຕົກນີ້ກໍບໍ່ຢ້ານເນາະ ຊ່າງແຫຼ້ເນາະ. ກຳລັງລົງມືມຸງຢູ່ພີ່ນ້ອງເນາະ. ມາກີ້ເລີຍ ມາຕາມກີ້ເລີຍ ບຸກເລີຍ. ປໍ ມື້ນີ້ຮ້ອນເດີ ມື້ນີ້ນະ ຮ້ອນແຕ່ເຊົ້າເນາະ. ແດດບໍ່ໄຫວເນາະ. ແມ່ນ ມັນຢຽບສັງກະສີກໍດາດຕີນປາບໆແຫຼະພີ່ນ້ອງເອີຍເນາະ. ຕອນນີ້ມັນຍັງບໍ່ ແດດມັນຍັງບໍ່ແກ່ແຮງປານໃດນະ. ທາງພໍ່ນ້ອງຫຼ້ານ້ອຍ ໂອ້ໂຫ ຂຶ້ນແນມລົງມານີ້ກໍສູງບໍ່ພໍ່? ພໍ່ ສູງບໍ່ແນມລົງມານະ? ແບບວ່າສູງບໍ່ ຈາກເຈົ້າແນມລົງມາພີ້ນະ? ບໍ່ສູງບໍ່? ແມ່ນບໍ່? ເຮົາຂຶ້ນໄປຄືສູງແທ້ຊະ. ຄືເຮົາຂຶ້ນໄປສ່ຳນີ້ນີ້ ຂາສັ່ນເນາະ ໄດ້ສ່ຳນີ້ກໍໄດ້. ບໍ່ຢ້ານເນາະ ລາວເຄີຍເດ້ພີ່ນ້ອງເອີຍເນາະ ລາວເຄີຍ ລາວໂລດບໍ່ຢ້ານເນາະ. ຄືເຮົານີ້ບໍ່ໄຫວ ຂຶ້ນສ່ຳນີ້ກໍຖືວ່າແບບສູງແລ້ວນີ້ພີ່ນ້ອງເອີຍເນາະ. ຈາກຫຼັງຄາປະຕູລົງມາພີ້ກໍສູງເຕີບເລີຍພີ່ນ້ອງເນາະ ປະມານ 4 ແມັດ ບໍ່ແມ່ນ 4 ແມັດປາຍບໍ່ຈັກອັນນີ້ເນາະ ພີ່ນ້ອງເອີຍເນາະ. ໂອ້ ເບິ່ງ ພີ່ນ້ອງເອີຍເນາະ. ປະມານນີ້ພີ່ນ້ອງເນາະ. ຖ້າເບິ່ງອີກເນາະພີ່ນ້ອງເນາະ ວ່າຊິເປັນຈັ່ງໃດເນາະ. ຕອນນີ້ເພິ່ນຫາກະມຸງບ່ອນທາງຂຶ້ນບັນໄດພີ່ນ້ອງເອີຍເນາະ. ເຮືອນພໍ່ຕູ້ 7 ປີເນາະ. ເອົາເນາະພີ່ນ້ອງ ມຸງໝ່ອງນີ້ແລ້ວແລ້ວພີ່ນ້ອງເນາະ. ບ່ອນກັນສາດແລ້ວແລ້ວເນາະ. ບ່ອນນີ້ກະແລ້ວແລ້ວພີ່ນ້ອງ ໝ່ອງນີ້ແລ້ວແລ້ວເນາະ. ອໍ ສະບາຍດີຕູ້. ໂດຍ. ງາມບໍ່? ຫວາຍ ອັນດັບໜຶ່ງ. ໂດຍ ຄັກບໍ່? ຄັກ. ງາມບໍ່? ງາມ. ແໝ ຍິ້ມຄັກປານຫຍັງມື້ນີ້ເນາະ. ກິນເຂົ້າແລ້ວ? ຍັງ. ຍັງບໍ່? ໂດຍ. ກິນແຕ່ເຂົ້າເຊົ້າ? ໂດຍ. ໂອ້ ຄັກເນາະຕູ້ເນາະ. ໂດຍ. ໂອ້ ພີ່ນ້ອງເອີຍເນາະ ບ່ອນລະບຽງນີ້ຄືແບບ ເວລາຍ່າງຂຶ້ນຈາກບັນໄດນີ້ ບໍ່ຢ້ານເລີຍວ່າຝົນຊິຕົກໃສ່ເນາະ ໂດຍ ພີ່ນ້ອງເນາະ. ບໍ່ຢ້ານເລີຍ. ມາມຸມນີ້ຕູ້ ນີ້ເນາະ ນີ້ ບ່ອນນີ້ກໍ 3 ແມັດແລ້ວໄດ໋ພີ່ນ້ອງເອີຍເນາະ. ໂດຍ. ນີ້ເນາະ ບ່ອນມຸມນີ້ພີ່ນ້ອງເນາະ. ໂອ້ ຄັກໆໆໆ ພີ່ນ້ອງເອີຍເນາະ. ໄດ້ການຍ່າງຂຶ້ນນີ້ເລີຍເນາະ. ຢູ່ມຸມນີ້ກໍບໍ່ມີວ່າຊິຮົ່ວ ຢືນຢູ່ນີ້ກໍໄດ້ເນາະ. ໂດຍ. ຂຶ້ນມຸມນີ້ເລີຍພີ່ນ້ອງ. ໂອ້ ຂຶ້ນກ່ອນຕູ້ ຂຶ້ນ ຂຶ້ນ ຂຶ້ນໄປກ່ອນເຮົາ. ດຽວຂຶ້ນໄປເບິ່ງຢູ່ເທິງກ່ອນ. ຂຶ້ນກ່ອນພີ່ນ້ອງເອີຍເນາະ. ໂທ້ ຄັກອີ່ຫຼີນີ້ ໂອ້ ພີ່ນ້ອງເອີຍເນາະ. ມີແຕ່ຖ້າແຕ່ຝົນຫັ້ນແຫຼະນີ້ນະ. ໂດຍ. ຖ້າແຕ່ຝົນຕົກລົງມາເບິ່ງວ່າຊ່າງແຫຼ້ຊິເຮັດຜ່ານບໍ່. ເຮືອນຫຼັງນີ້ພີ່ນ້ອງເອີຍເນາະ. ໂອ້ ໄດ້ການ ໄດ້ການເນາະ. ມື້ນີ້ກໍບໍ່ຮູ້ວ່າຊິແລ້ວບໍ່ ຫຼືວ່າແນວໃດເນາະພີ່ນ້ອງ. ຖ້າເບິ່ງນຳກັນ ເພາະວ່າມຸມນີ້ເພິ່ນຫາກໍໄດ້ໃສ່ໄປ ໜຶ່ງແຜ່ນ ສອງແຜ່ນ ສາມເນາະ. ໂດຍ. ແຕ່ໝໍເວົ້າ ໃສ່ໝົດເລີຍແລ້ວມື້ນີ້. ເພິ່ນວ່າເພິ່ນຊິໃສ່ໃຫ້ແລ້ວເບິດບໍ່? ໂດຍ. ເພາະວ່າເພິ່ນຊິພັກເນາະ. ໂດຍ. ເພິ່ນຊິພັກ ອັນນ່າ ຢາກໄປຊັກເຂົ້າ ຊັກເຂົ້າ. ອາມົງແລ້ວ ອາມົງນີ້. ໂດຍ. ເຮັດມື້ນີ້ ມື້ນີ້ແລ້ວບໍ່ຕູ້? ແລ້ວ. ເຈົ້າຄິດວ່າແລ້ວບໍ່? ແລ້ວ. ແລ້ວເນາະ. 4 ໂມງປາຍເພິ່ນເມືອກໍບໍ່ໄດ້ມາແລ້ວ ຍັງຊັກໄຫ້. 4 ໂມງ 4 ໂມງແລ້ວເພິ່ນເມືອເນາະ. ໂດຍ. 4 ໂມງ 5 ໂມງພຸ້ນແຫຼະເນາະ ໂດຍ ພີ່ນ້ອງ. ເພາະວ່າຊ່າງແຫຼ້ລາວກໍຢາກຊັກເຂົ້າໃຫ້ມັນແລ້ວລາວວ່າ ພີ່ນ້ອງເອີຍເນາະ. ໂດຍ. ກໍເຫັນໃຈລາວຢູ່ຄືກັນເນາະ. ໂດຍ. ເພາະວ່າລາວກໍວຽກຫຼາຍພໍສົມຄວນພີ່ນ້ອງເນາະ. ຕ້ອງທາງນັ້ນນຳ ທາງຄອບຄົວນຳ ທາງນີ້ນຳ ພີ່ນ້ອງເອີຍເນາະ. ໂດຍ. ແບບວ່າມັນແຍກລ້າງບໍ່ໄດ້ເນາະ. ຖ້າແຍກລ້າງໄດ້ນີ້ຄັກນະຕູ້ເນາະ. ໂອ້ ຄົນເຮົາເນາະ. ໂດຍ. ມີສອງຄົນເນາະ. ໂດຍ. ຍິ້ມເປີຍໆທາງຕູ້ອາເລຍ ພີ່ນ້ອງເອີຍເນາະ. ໂດຍ. ຄັກເນາະເຮືອນເຈົ້າເນາະ. ໂດຍ. ແບບບໍ່ຄືໃຜເນາະ. ໂດຍ. ນີ້ແບບຄືໝູ່ແລ້ວ ໃນໝູ່ນີ້ ໃນໝູ່ບ້ານນີ້ບໍ່ມີໃຜຄືເຮືອນເຈົ້າເລີຍເນາະ. ໂດຍ. ບໍ່ມີ. ເຮືອນເຈົ້ານີ້ຄັກ. ໂດຍ. ງາມໄດ໋ ເຂົາວ່າຕູ້. ງາມ. ເຮືອນໝູ່ບ້ານນີ້ເວົ້າໄປງາມເຮືອນເຮົາ ແຕ່ເຮືອນແມ່ດຳ. ບໍ່ ຄົນໃນບ້ານເວົ້າວ່າເຮືອນເຈົ້າງາມບໍ່? ໂດຍ. ເຮືອນເຮົາງາມກວ່າ. ຮະ? ເຮືອນເຮົາງາມກວ່າ. ເຮືອນເຈົ້າງາມກວ່າອີກ. ໂດຍ. ເຮືອນອັນນັ້ນບໍ່ໄດ້ງາມ. ເອົ້າ ຄືວ່າຊັ້ນ? ໝູ່ເວົ້າຢູ່ບ້ານເຮົາເວົ້າ. ນີ້ງາມນະ. ງາມ ງາມຄົນລະແບບ. ໂດຍ. ງາມໃຜງາມລາວເນາະ. ໂດຍ. ຂອງເຈົ້າກໍງາມອີກແບບໜຶ່ງ ຂອງ ໂດຍ. ບ້ານໜອງນ້ຳບໍ່ ຫຼືວ່າແນວໃດ? ເຮືອນນ້ອງນ້ຳ. ແມ່ນບໍ່ ເຮືອນນ້ອງນ້ຳບໍ່? ໂດຍ. ເຮືອນນ້ອງນ້ຳກໍງາມຄືກັນ. ງາມຄືກັນ ຄື ຕ່າງຄົນຕ່າງງາມເນາະ. ຕ່າງຄົນຕ່າງງາມ. ແຕ່ວ່າຊາວບ້ານເວົ້າວ່າເຮືອນເຈົ້າຄັກບໍ່? ຄັກ ງາມ ງາມກວ່າ. ງາມກວ່າອີກ. ໂດຍ. ໂອ້ ນີ້ແຫຼະ ໝໍໄປຢູ່ບ້ານ ຢູ່ເຮືອນເຮົາ. ຂະເຈົ້າເວົ້າຕອນໃດຕູ້? ເຈົ້າໄປຕອນໃດຂະເຈົ້າເວົ້າຫະ? ອັນໄທບ້ານຂະເຈົ້າເວົ້ານະ ຕອນເຈົ້າໄປຫຼິ້ນບໍ່? ເຮົາໄປເອົາຜັກໝູ່ເກັບໃຫ້ກິນ. ເຈົ້າເອົາຜັກ ຜັກບັກກະໂດນນີ້ເດ້ ເຮັດກະລາບ. ໄປເອົາຜັກ. ໂດຍ. ອໍ. ເອົາກຽມຜັກກະໂດນນີ້ກິນກັບລາບຊີ້ນງົວ. ຕອນນັ້ນບໍ່? ຕອນນັ້ນ. ໂອ້ ເຂົາເຈົ້າຍັງບໍ່ເຫັນເຮືອນເຈົ້າຂຶ້ນຊ້ຳ. ໂດຍ. ເຂົາເຈົ້າຍັງເວົ້າວ່າງາມແຫຼະ. ງາມ ບໍ່ເຮັດງາມ. ໂອ້ຍ ແລ້ວຍັງບໍ່ເຫັນຊ້ຳ. ໂດຍ. ມາເຫັນຕອນນີ້ແຮ່ງຊິເວົ້າວ່າຄັກແຫຼະຊະ. ໂອ້ຍ ແຮ່ງຊິເວົ້າວ່າງາມຄັກປານຫຍັງແລ້ວເນາະ. ໂດຍ. ເອີຍ ພີ່ນ້ອງເອີຍເນາະ ຫ້ອງນອນນີ້ຊິເອົາໃຫ້ລູກນອນ ຫຼືເຈົ້າຊິນອນ? ອັນນີ້ ແມ່ນ. ອັນນີ້ນະ ເຈົ້າເອງບໍ່ຊິນອນ? ເຮົານອນກັບເມຍກັບເຮົາ ແຜງນີ້ນະ ໃຫ້ລູກ ໃຫ້ລູກນອນ. ນອນຢູ່ນີ້ກໍໄດ້. ຫ້ອງເຈົ້າຈອງແມ່ນບໍ່? ໂດຍ. ຫ້ອງເຈົ້າຈອງບໍ່? ໂດຍ. ຫ້ອງກັນນີ້ກໍໄດ້. ກັນລູກເຮົາເອົາເມຍ ເຮົາປະແລ້ວນີ້. ລູກຊາຍເຈົ້າເອົາເມຍ ເຈົ້າຊິປະຫ້ອງໂຕນີ້? ໂດຍ. ໃຫ້ລູກຊາຍເຈົ້ານອນ? ໂດຍ. ໂອ້ ລູກເຮົານອນນີ້. ຮະ? ເຮົານອນຂ້າງນີ້ກໍໄດ້. ເຮົາເຖົ້າແລ້ວ. ບໍ່? ເຈົ້າເຖົ້າແລ້ວ ນອນແບບໃດກໍໄດ້. ໂດຍ. ມາແຕ່ບໍ່ນອນອັນນີ້ກໍໄດ້ ນອນຢູ່ພຸ້ນກໍໄດ້ ເຮົາລືມກວ່ານອນຢູ່ນີ້ເລີຍລະ. ເຮົາເຖົ້າແລ້ວ. ນອນຢູ່ໃສກໍໄດ້ດອກ. ໂດຍ. ບໍ່ຍາກດອກ ນອນຢູ່ມຸມນີ້ກໍໄດ້ນີ້. ນອນຢູ່ນີ້ກໍໄດ້ ນີ້ກໍໄດ້ເນາະ ພີ່ນ້ອງເອີຍ. ກັນໄດ້ ກັນລູກເຮົາໄດ້ເມຍ ເຮົາປະເອົາໃຫ້ໂຕນອນຢູ່ພຸ້ນ. ຢູ່ນີ້ ເຮົານອນກັນຢູ່ທີ່ນີ້ກໍເມຍເຮົາກໍໄດ້. ໂດຍ. ເຮົາເຖົ້າແລ້ວ. ເຈົ້າໄດ້ເມຍເຮັດວຽກເຮັດງານຕະຫຼອດໄປ. ນັ້ນ ແກ່ກິນແກ່ຢູ່ກໍເຮັດຫຼາຍກິນຫຼາຍ ເຮັດດຽວ ກິນໜ້ອຍດຽວ. ໂດຍ. ນັ້ນ. ຈັກເຖິງບໍ່ໄດ້ແລ້ວ ເພິ່ນຊິມີລູກມີເມຍເນາະ ບ່າວເບວເພິ່ນເນາະ. ນີ້ຮະ ເອີ ເອົາເວົ້າກ່ອນ. ໂອ້ ມຸມນີ້ພີ່ນ້ອງເອີຍເນາະ. ໂອ້ ຄັກແລ້ວນີ້ ນີ້ເນາະ. ມຸງ ເຫັນບໍ່ພີ່ນ້ອງ ບ່ອນຮອຍແດດນະ. ໂດຍ. ມັນຊິເປັນຮົ່ມ ເຫັນບໍ່? ໂດຍ. ມຸມນີ້ຮົ່ມໄປເລີຍພີ່ນ້ອງເອີຍເນາະ. ນີ້ແຫຼະ ໄອ້ຊົນບ້ານສະກີ ມື້ແຕ່ເຊົ້າໄປຢູ່ນີ້ ໄປເບິ່ງ. ຮະ? ໄອ້ຊົນບ້ານສະກີ ສວນມັນ ໄປເບິ່ງເຮົານີ້ ໄປເບິ່ງເຮືອນເຮົາ. ໃຜໄປເບິ່ງ? ບ້ານສະກີ. ບ້ານສະກີມາເບິ່ງ. ໂດຍ. ເຂົາມາເບິ່ງ ເຂົາວ່າແນວໃດ? ອ້າວ ງາມ. ງາມບໍ່? ໂດຍ. ເຂົາວ່າງາມ. ໂດຍ ງາມ. ນ້ອງຫຼ້າ ຫຼ້ານ້ອຍ. ໂອ້ ນ້ອງຫຼ້ານ້ອຍ ນ້ອງນ້ຳເພິ່ນຢູ່ພຸ້ນ ພີ່ນ້ອງເອີຍເນາະ. ໂດຍ. ນີ້ໃຜອື່ນ ຫຼືວ່າຄົນໃດ ພີ່ນ້ອງເອີຍເນາະ ທາງນ້ອງຫຼ້ານ້ອຍ. ສະບາຍດີເດີ ນ້ອງຫຼ້າເດີ. ໂອ້ ຂຶ້ນມາ ຂຶ້ນມາ ມາເບິ່ງ ມາເບິ່ງເຮືອນງາມຕູ້ 7 ປີນີ້. ເຄີຍຂຶ້ນມາຈັກເທື່ອ. ຂຶ້ນເຮືອນງາມແລ້ວນີ້ເນາະ. ໂອ້ ໂອ້ ສະບາຍດີເດີ. ໂອ້ ຄັ້ງແລກໄດ້ຂຶ້ນເລີຍນີ້. ມາ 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 ຂຶ້ນລອງເບິ່ງດູ ຂຶ້ນມາເບິ່ງເຮືອນງາມນີ້. ງາມແທ້ເດ້ເນາະ. ໂອ້ ຄັກອີ່ຫຼີເຮືອນຕູ້ນີ້. ແມ່ນ. ນ້ອງນ້ຳຂຶ້ນຄັ້ງແລກ ນ້ອງເພັນຂຶ້ນຄັ້ງແລກບໍ່? ແມ່ນ. ໂອ້ ນ້ອງຫຼ້າເດ້. ຕູ້ໄປພຸ້ນເຈົ້າ. ໄປຢູ່ມຸມນັ້ນ. ຖາມດູ ຖາມນ້ອງຫຼ້າດູ ຄັກບໍ່ເຮືອນຂ້ອຍຊີ້? ງາມບໍ່ເຮືອນເຮົານີ້ບໍ່? ງາມ ງາມຫຼາຍ. ຄັກເນາະ. ໂດຍ. ຖືວ່າໂອເຄເລີຍພີ່ນ້ອງ ແບບບໍ່ຄືໝູ່. ໂດຍ. ແບບໃນໝູ່ບ້ານນີ້ແບບບໍ່ມີເລີຍ ແບບຄືເຮືອນຕູ້ເພິ່ນ. ບໍ່ມີ. ສີນີ້ແມ່ເພິ່ນເປັນຄົນແບບວ່າເພິ່ນເລືອກໃຫ້ເນາະ ເພິ່ນເລືອກໃຫ້ ເພິ່ນວ່າເອົາສີຄືກັນກັບເຮືອນນ້ອງປູນາເພິ່ນ ພີ່ນ້ອງເອີຍເນາະ. ເອົາແຕກຕ່າງກັບເຮືອນນ້ອງນ້ຳ ພີ່ນ້ອງເອີຍເນາະ. ສີຊິເປັນແບບນີ້ເນາະ ສີແບບນີ້ກໍງາມໄດ໋ເນາະ ແບບວ່າມັນຄືວ່າສະຫວ່າງເນາະ ສະຫວ່າງໄດ໋ພີ່ນ້ອງເອີຍເນາະ ສີແບບນີ້ນະ. ສີໄມ້ພາສາລາ. ຕັ້ງ. ງາມ ແຕກຕ່າງກັບເຮືອນນ້ອງນ້ຳພີ່ນ້ອງເນາະ ເຮືອນນ້ອງນ້ຳມັນເປັນຊົງໂມເດີນບັດນີ້ເນາະ. ໂດຍ ອັນນີ້ກໍຊົງຈົວພີ່ນ້ອງເນາະ ຊົງຈົວ ແຕ່ວ່າມີແຊກບ່ອນນີ້ແຫຼະ ໝ່ອງທາງຂຶ້ນພີ່ນ້ອງເນາະ ຊິມີໃຫ້ເພິ່ນມຸງໝ່ອງນີ້ນຳເນາະ ເພາະວ່າອອກແບບນຳກັນກັບຊ່າງແຫຼະມື້ນັ້ນວ່າ ເຮົາຊິເຮັດແນວໃດ ບັນໄດຕູ້ 7 ປີຈັ່ງຊິບໍ່ມີຜົນ ມັນຈັ່ງຊິບໍ່ຜຸພັງວ່າຊັ້ນເນາະ ກໍເລີຍອອກແບບກັນມື້ນັ້ນເລີຍພີ່ນ້ອງເອີຍເນາະ. ບໍ່ກວ່າລາວເວົ້າ ລາວເວົ້າວ່າ ຄັນວ່າລາວມີລູກໃພ້ ລາວວ່າ ບັດລູກຊາຍລາວເອົາເມຍມາ ລາວວ່າລາວຊິປະຫ້ອງ ລາວວ່າ ລາວຊິໃຫ້ລູກຊາຍກັບລູກໃພ້ລາວນອນຢູ່ຫັ້ນ ລາວວ່າ. ຄັກຢູ່ ໂອ້ ຢູ່ລະເຖິງກໍແບບນັ້ນ ເນາະ. ພໍ່ແມ່ກໍຕ້ອງນອນນອກອີກ ແບບວ່າລູກຊາຍກັບລູກຊາຍຂຶ້ນມາເດ້. ແບບນັ້ນເນາະ. ເພາະວ່າລູກຊາຍຍັງບໍ່ໄດ້ອອກຈາກເຮືອນເນາະ ຍັງບໍ່ໄດ້ໄປປຸກເຮືອນເນາະ. ໂດຍ ເຮົາກໍຕ້ອງໃຫ້ຢູ່ນຳກ່ອນ. ໂດຍ ໄດ້ບໍ່ຊົງນີ້? ໄດ້. ງາມຢູ່ບໍ່? ງາມ. ເຮືອນເຈົ້າຢາກໄດ້ແບບໃດ? ຊົງເຮືອນເຈົ້ານະ ນ້ອງຫຼ້ານ້ອຍ. ຕູ້ ຫຍັບໃກ້ໆກັນ ຢ້ານໄມບໍ່ໄດ້ຍິນ. ແບບວ່າຊົງແບບນີ້ຢູ່ບໍ່ ເຈົ້າມັກ? ແຕ່ວ່າຕ້ອງມີແຊກແມ່ນບໍ່? ເຮືອນເຈົ້ານະ ຊົງຈົວແບບນີ້ບໍ່? ອັນນີ້ບໍ່ ອັນນີ້ ໃດກໍມັກເບິດ. ແບບເຮືອນພີ່ນ້ອງ ນ້ອງຫຼ້ານ້ອຍເພິ່ນວ່າ ເພິ່ນເວົ້າວ່າ ໄດ້ຍິນຕອນນັ້ນວ່າ ເພິ່ນວ່າເພິ່ນຢາກໄດ້ແບບເຮືອນອັນນ້ອງແພນ ເພິ່ນວ່າ ເຮືອນນ້ອງແພນກໍງາມເນາະ ງາມຄືກັນ ຢາກໄດ້ສູງແບບນັ້ນເນາະ. ສະບາຍນອນຢູ່ຕາລາງ. ອັນນີ້ກໍ ໂອ້ ນີ້ກໍສູງຄືກັນ ນີ້ກໍໄດ້. ແບບນັ້ນຄັກກວ່າ. ແບບວ່າໂຕນັ້ນມັນຊິເປັນດິນເດ້ ມັນເປັນເສົາຕໍ່ເດ້ ມັນກໍສູງ ເພາະວ່າຈາກໜ້າດິນກໍປະມານ 2 ຫາ 3 ແມັດ ໂຕຈັກເນາະພີ່ນ້ອງ ປະມານ 2 ແມັດປາຍ ຄະແນນບໍ່ຮອດ 3 ກໍໄດ້ເນາະ. ໂອ້ ຂະໜາດສ່ຳນັ້ນກໍ ໂອ້ ສູງແລ້ວ ກໍໂອເຄແຫຼະເນາະ. ປະຕູ 7 ປີກໍສາມາດແບບຢູ່ໃນກ້ອງຕາລ່າງ ເວລາຮ້ອນໆກໍໂອເຄເນາະ. ສະບາຍແລ້ວ ເພາະວ່າຢູ່ເຮືອນນ້ອງຮ້ອນ ນ້ອງກໍຊິ ແມ່ນ ມາຢູ່ນຳລາວນີ້ກໍໄດ້ເນາະ. ເປັນຈັ່ງໃດນ້ອງເພັນ ຢາກໄດ້ບໍ່ຊົງແບບນີ້ ເຮືອນນີ້? ງາມ. ງາມເນາະ. ນ້ອງນ້ຳຄືຊິ ຄວາມຝັນຄືຊິບໍ່ມີແລ້ວເນາະ ເຮືອນມີແຫຼະເນາະ. ຮະ ແຕ່ຫຼາຍຄົນກະເນາະພີ່ນ້ອງ ກະມີຄວາມຝັນເນາະ ຢາກມີເຮືອນມີຊານເນາະ. ປະຕູ 7 ປີນີ້ກໍຄືກັນເນາະ ຕັ້ງແຕ່ເກີດມາບໍ່ເຄີຍມີເຮືອນຫຼັງໃຫຍ່ປານນີ້ເນາະ. ມີແຕ່ສູງສຸດນະສ່ຳນັ້ນເນາະ. ໂດຍ. ກະຕ໊ອບຫຼັງນັ້ນພີ່ນ້ອງເນາະ. ແມ່ນແຫຼະ ເຈົ້າຍົກມາພີ້ໂລດຕູ້ ເຮັດເຮືອນຫຼັງນີ້ແລ້ວ ເຈົ້າຍົກມາປຸກໄວ້ຢູ່ພີ້ໂລດ. ໂດຍ. ເອົາມາປຸກອັນດັງໄຟເດ້. ໂດຍ. ເຮັດເຮືອນຄົວເຈົ້າເນາະ. ໂດຍ. ໂອເຄເລີຍເນາະ. ຫ້ອງນອນກະ ພີ່ນ້ອງເອີຍເນາະ ປະຕູກໍຄືຍູ້ເຂົ້າໄປຂ້າງໃນເນາະ. ໂດຍ. ແບບນີ້ເລີຍຕູ້ເອີຍ. ໂດຍ. ນີ້ຍູ້ເຂົ້າໄປແບບນີ້ເລີຍ ບໍ່ໄດ້ດຶງອອກມາແບບນີ້ເນາະ. ໂດຍ. ມີແຕ່ເຮົາເຂົ້າປະຕູແລ້ວເຮົາກໍດັນເຂົ້າໄປເລີຍປຶບ. ໂດຍ. ແລ້ວກໍມຸມນີ້ກໍເອົາມາໄວ້ຢູ່ມຸມນີ້ເລີຍເນາະ. ໂດຍ. ເປີດປຶບອອກມາພີ້ເລີຍເນາະ. ໂດຍ. ມັນເປັນໂຕ ມັນເປັນໂຕ L ແລ້ວນີ້ເນາະ. ໂຕ L. ແມ່ນແຫຼະ ໂຕ L ພີ່ນ້ອງເອີຍເນາະ. ປຶບປຶບປຶບ ມາແບບນີ້. ໂອ້ ເປີດມຸມນີ້ກໍໄດ້ນີ້ ເປີດມຸມນີ້ກໍໄດ້ ຢາກຮັບລົມມຸມນີ້ ເປີດເຫັນອັນນັ້ນພູ. ສະບາຍເລີຍ ເບິ່ງວິວເນາະ ເຮືອນສູງ. ແມ່ນ ມຸມນີ້ກໍເບິ່ງຖະໜົນທາງນີ້ພີ່ນ້ອງເອີຍເນາະ. ປ່ອງຢ້ຽມມີຢູ່ຫ້າອັນ ມີຢູ່ນີ້ ຢູ່ຫ້ອງນີ້ສອງ ແລ້ວກໍຢູ່ຫ້ອງໂຖງນີ້ ໜຶ່ງ ສອງ ສາມ ມີຢູ່ສາມ ພີ່ນ້ອງເອີຍເນາະ. ໂອ້ ເປີດ ຍາມໜາວນີ້ແທບຊິບໍ່ເປີດເລີຍ ໜາວພີ່ນ້ອງເອີຍເນາະ. ເບິ່ງແຕ່ເຮືອນນ້ອງວ່າງາມແລ້ວ ຂຶ້ນໃຫ້ງາມກວ່າອີກ. ຮະ? ເບິ່ງແຕ່ລູກວ່າງາມ ຍັງບໍ່ພໍຂຶ້ນ ຄັກແຮງງາມ. ຂຶ້ນມາເບິ່ງແຮງງາມເນາະ. ແນ່ນເດ້ ເຮືອນປະຕູນີ້ ຖືວ່າໂອເຄເດ້ ເຂົາວ່າເນາະ. ບໍ່ໄດ້ຕີງເນາະ. ເອີ ຕີງຢູ່ ແຕ່ວ່າມັນກໍບໍ່ໄດ້ຂັ້ນວ່າແບບແຮງເກີນໄປຫັ້ນນະ ແບບທຳມະດາຫັ້ນເດ້ ໜ້ອຍດຽວ. ໂດຍ. ມັນກໍທຳມະດາຢູ່ແລ້ວ ເຮືອນໄມ້ນະ. ຄັນວ່າຊິບໍ່ໃຫ້ມັນຕີງນີ້ ມັນກໍເປັນໄປບໍ່ໄດ້ພີ່ນ້ອງເນາະ. ຕີງກໍຄືແບບທຳມະດາຫັ້ນນະ ມັນໜ້ອຍໜຶ່ງພີ່ນ້ອງເອີຍເນາະ. ເບິ່ງໃຫ້ງາມ ເນາະ. ຖ້າເບິ່ງບັດຕອນເພິ່ນແອ້ມພຸ້ນແຫຼະ ມັນຊິສ່ຳໃດພີ່ນ້ອງເອີຍເນາະ. ແອ້ມນີ້ແຮງຊິ ມັນຊິເຂົ້າກັນເລີຍແຫຼະພີ່ນ້ອງ ກັບນີ້ສັງກະສີພີ່ນ້ອງເນາະ. ສັງກະສີນີ້ສີອັນນ່າເນາະ ສີຫຍັງ ສີແຫຼບໍ? ແມ່ນບໍ່? ເຮືອນພໍ່ຕູ້ນີ້ເນາະ ແມ່ນເນາະ. ນີ້ ອໍ ສີ ແມ່ນໆ ສີແຫຼະ ສີຕຳໝູ ພີ່ນ້ອງເອີຍເນາະ. ນີ້ ນີ້ ສີນີ້ເລີຍເນາະ. ສີນີ້ງາມໆເລີຍເນາະ ພີ່ນ້ອງ. ເນາະ ອ້າວ ແຕ່ລະຄົນກະກາລັນຕີວ່າ ໂອ້ ຄັກໆໆ ເຮືອນພໍ່ຕູ້ວ່າຊັ້ນເນາະ. ຕູ້ເຮືອນງາມ. ຈັກເມຍລາວໄປໃສເນາະ ເຮົາບໍ່ເຫັນ. ເມຍເຈົ້າໄປໃສ? ທຳງານ. ໄປທຳງານຮັບຈ້າງ. ໂອ້ ຮັບຈ້າງ. ອໍ ໄປຄູ່ມື້ບໍ່ຕູ້? ປູກເຂົ້າຢູ່ນາ. ອໍ ໄປສັກເຂົ້າໃຫ້ເຂົາເຈົ້າບໍ່? ໂອ້ ໂອເຄ ໂອເຄເນາະ. ແຕ່ພໍ່ຈຳບໍ່ເຫັນລາວ ເຫັນແຕ່ຈູເຈັດປີເພິ່ນເນາະ. ຕູ້ ໂດຍ ມັກບໍ່ສາຍຢາຕູ້ເຈັດປີ? ມັກຢູ່ບໍ່? ມັກເອີຍ ໃຜຢາກມັກ. ສາຍຢາຕູ້ເຈັດປີໄດ້ມາ ໄດ້ມານຳໃຜເດ້ເນາະ ລືມເລີຍ. ນຳເບົາລີບໍ່? ແມ່ນບໍ່ ນຳເບົາລີ? 7 ປີ ລູກກໍ 7 ປີ. ຕູ້ 7 ປີກັບສາຍຢາເຮືອນຕູ້ 7 ປີ. ຖ້າຕູ້ 7 ປີກະໄດ້ເຮືອນກ່ອນເນາະ ໄດ້ເຮືອນກ່ອນລູກ 9 ປີເນາະ. ໂດຍ. ລູກ 9 ປີບໍ່? 9 ປີ. ລູກ 9 ປີ ພໍ່ 7 ປີເນາະ. ລູກເກີດກ່ອນພໍ່ເນາະ. ໂດຍ. ແມ່ 3 ປີ. ແມ່ 3 ປີ. ແມ່ 3 ປີ. ເຫັນ ບໍ່ ດຽວນີ້ລາວເວົ້າເປັນແລ້ວເດ້ພາສາລາວ. ບໍ່ ຕອນເຂົ້າມາໃໝ່ໆ ແທບຊິເວົ້າບໍ່ໄດ້ເລີຍຕອນນັ້ນເນາະ. ຕອນນີ້ໄຄຂຶ້ນກວ່າເກົ່າ. ໂດຍ. ແມ່ນບໍ່? ໄປເລື້ອຍໆ ເຮົາຮູ້. ໄປແນວນີ້ແນວນັ້ນ ເຮົາຮູ້ເວົ້າ. ໂອ້ ແນວເວົ້າຮູ້ຈັກເລີຍ. ແຕ່ຈະເປັນເພິ່ນມາໄປອາໄສນຳ ເວົ້າບໍ່ໄດ້. ເວົ້າບໍ່ໄດ້. ໂດຍ. ບໍ່ ຄົນບໍ່ໄດ້ເຂົ້າໂຮງຮຽນນີ້ແທບຊິອ່ານ ເອີຍ ແທບຊິເວົ້າພາສາລາວບໍ່ໄດ້ເລີຍພີ່ນ້ອງ. ຄືລູກລາວນະເນາະ ລູກລາວສີ່ຄົນບໍ່ນ້ອງລະ? ໂດຍ ສີ່ຄົນ. ແບບເວົ້າພາສາລາວບໍ່ໄດ້ເບິດເລີຍເດ້. ແບບວ່ານັບຕັ້ງແຕ່ເບວນະ ເບວກໍຄົນໃຫຍ່ເນາະພີ່ນ້ອງ ແລ້ວກໍຕໍ່ມາ ແລ້ວກໍມີຜູ້ຊາຍ ແລະ ຜູ້ຍິງຄົນໜຶ່ງ ອັນນັ້ນຜູ້ຍິງນະ ທິດອາເບວນະ ໝໍນັ້ນນະ ແຊວນະ ເວົ້າບໍ່ໄດ້ເປັນເລີຍນະ. ເວົ້າພາສາລາວບໍ່ໄດ້ເປັນຈັກດີ້ພີ່ນ້ອງເນາະ. ເວົ້ານຳກະໂທໂລເລີຍແຫຼະ ໂອ້ຍ ພີ່ນ້ອງເນາະ. ບໍ່ໄດ້ຊ້ຳ. ໄປຊະພີ່ນ້ອງເອີຍເນາະ ຂໍໂຕແຫຼະພີ່ນ້ອງເນາະ. ເອົາໄວ້ເບິ່ງຕອນຕໍ່ໄປພີ່ນ້ອງເນາະ. ຕອນນີ້ກໍມຸງໄດ້ປະມານນີ້ເນາະ. ໂດຍ. ມຸງເຮືອນໃຫຍ່ພີ່ນ້ອງ ແຕ່ວ່າພວກເຊຍພວກຫຍັງມຸງແລ້ວເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ໂດຍ ຄັກເນາະຕູ້ເນາະ ງາມເນາະ. ງາມ. ໂອ້ ກວ່ານີ້ບໍ່ໄດ້ງາມເດີ. ໂດຍ ຫາງາມກວ່ານີ້ບໍ່ໄດ້ແລ້ວເນາະ. ໂດຍ ບໍ່ໄດ້ແລ້ວ. ຮະ? ບໍ່ ອ້າຍຊື້ມາໃໝ່ ຊື້ມາໃສ່ໃນໝ່ອງເດ້ ທາງລົງນະເດ້. ລູກຕິ່ງ ບັນໄດນະເດ້ ໂຕຍ່າງລົງນະ. ມັນບໍ່ພໍເດ້ ພີ່ນ້ອງເອີຍເນາະ. ງາມບໍ່ເນາະ? ຖືວ່າໂອເຄເນາະ. ໝ່ອງນີ້ແຫຼະ ຂ້ອຍມັກໝ່ອງນີ້ແຮງເນາະ. ເວລາຝົນຕົກສະບາຍເລີຍ ຄອຍຢູ່ໃນນີ້ກໍໄດ້. ພີ່ນ້ອງເອີຍເນາະ. ໝ່ອງນີ້ແຫຼະງາມທີ່ສຸດ. ນີ້ ຂໍເບິ່ງຝົນຕົກພີ່ນ້ອງເອີຍເນາະ ເບິ່ງຫຍັງກໍໄດ້ເນາະ. ຝົນສາດມາກໍບໍ່ຢ້ານ. ຖ້າປົກກະຕິນີ້ ຄະແນນເຮົາບໍ່ມຸງມຸມນີ້ນະ ເຈົ້ານະອອກມາໝ່ອງນີ້ບໍ່ໄດ້ ຖືວ່າປຽກເບິດເລີຍແຖວນີ້. ໂດຍ. ເນາະ ແປ້ນອີ່ຫຍັງເຈົ້າກໍຢູ່ບໍ່ໄດ້ຫຼາຍປີດອກຕູ້ເອີຍເນາະ. ບໍ່ຮອດດອກປີໜຶ່ງ. ດອກເບິດເນາະ. ໂດຍ. ໄປລົງຊະບັດນີ້. ໄປຕູ້ລົງ. ບັນໄດກໍບໍ່ຊັນປານໃດ ຖືວ່າໂອເຄແລ້ວພີ່ນ້ອງເອີຍເນາະ. ເຮືອນຕູ້ 7 ປີ ມຸມນີ້ ໂອ້ ຄັກໆ ຮົ່ມຄັກ. ເຮືອນນ້ອງນ້ຳນີ້ສາດເຂົ້າປານຫຍັງບໍ່ນະ? ຮະ? ນ້ຳ ເຮືອນເຈົ້າສາດເຂົ້າບໍ່? ຝົນໃດ? ປຽກເບິດເນາະ ຕ້ອງເຮັດອັນນັ້ນເນາະ ຕ້ອງເຮັດກັນສາດໃສ່ເນາະ. ບໍ່ມີກັນສາດຢູ່ບໍ່ໄດ້ເດ້ ຍາມຝົນນີ້ປຽກເບິດ. ອັນຜ້ານະເດ້ ຜ້ານະຄຸມມ້ຽນເນາະ. ໂອ້ ພີ່ນ້ອງເອີຍເນາະ. ແຕກຕ່າງກັນຫຼາຍ. ຕູ້ມາພີ້ຕູ້ ເຮົາໃຫ້ເບິ່ງນຳກັນມຸມນີ້ພີ່ນ້ອງເອີຍເນາະ. ນີ້ ຊົງພີ່ນ້ອງເນາະ ເພິ່ນມຸງແລ້ວ. ພີ່ນ້ອງເອີຍເນາະ ໂອ້ ແຍງແລ້ວແຍງອີກເນາະ ອັນນີ້ເນາະ. ງາມແລ້ວ ເດືອນນີ້ບໍ່ໄດ້ງາມ. ໂອເຄເນາະ ມີຄຳດຽວສັ້ນໆ ຕູ້ວ່າ ໂດຍ ງາມລາວ ພີ່ນ້ອງເນາະ. ໄປສາທຸ ດຽວພໍ້ກັນໃໝ່ເນາະ. ໂດຍ ຂອບຄຸນຫຼາຍໆເດີ FC ທຸກຄົນເດີ. ລ່ຳລວຍ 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 ໄດ້ເງິນໄດ້ຄຳຕະຫຼອດປອດໄພ. ຜູ້ໃຫຍ່ໃຈດີເນາະ. ຜູ້ໃຫຍ່ໃຈດີ. ໂດຍ ໄປພີ່ນ້ອງເອີຍເນາະ ໄວ້ພໍ້ກັນໃໝ່ເດີພີ່ນ້ອງເດີ. ສະບາຍດີ ແລະ ສະຫວັດດີພີ່ນ້ອງ.